ພີ່ນ້ອງເຫັນຄລິບນັ້ນລະບໍ່? ຄລິບທີ່ຕີກັນຢູ່ປ້ຳນ້ຳມັນຫັ້ນນະ. ຄືຈິງໆແລ້ວເນາະ ເຄນກໍບໍ່ຄ່ອຍຢາກອອກມາສະແດງຄວາມຄິດເຫັນທາງສັງຄົມປານໃດດອກ. ແຕ່ວ່າຫຼັງຈາກທີ່ເຄນເຫັນແລ້ວ ເຄນກໍຮູ້ສຶກອະນາດໃຈ ພີ່ນ້ອງເອີຍ. ຮູ້ສຶກເດືອດນຳເຂົາຄືກັນ. ຄືເດັກປ້ຳອະ ມີສິດຫຍັງໄປຕີເຂົາຫັ້ນນະ? ມັນມີສິດຫຍັງໄປຕີລາວຫັ້ນນະ? ອ້າຍອັນນັ້ນທີ່ລາວລັດຄິວຫັ້ນນະ. ຄືແມ່ໃຫຍ່ອັນນັ້ນຫັ້ນກໍ ໂອ້ ເຫັນແລ້ວຂ້ອຍລະຂຶ້ນນຳລາວເດ້. ຄືເວົ້າເວະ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 ຢູ່ ເວົ້າແລ້ວຍັງບໍ່ແລ້ວ ຍັງຍ່າງເຂົ້າມາຫາລາວ. ຫຼັງຈາກທີ່ລາວຕົບໄປແລ້ວເທື່ອໜຶ່ງ ກໍຍັງມາຖີບລົດປັງປັງປັງຢູ່. ແລ້ວມີໝໍໜຶ່ງອະໄປລັອກຄໍລາວອີກອະ. ຄືເກັ່ງແທ້ ເກັ່ງກັບຄົນບໍ່ມີທາງສູ້. ຖ້າມັນຜິດກໍບອກກັນເຕືອນກັນຕົວະ. ສັງຄົມລາວເຮົາບໍ່ໄດ້ຂີ້ຮ້າຍປານນັ້ນໃດ. ຄົນລາວເຮົາເປັນຄົນມີນ້ຳໃຈ ເປັນຄົນໃຈດີໃດ. ເຈົ້າໄປໃຊ້ກຳລັງຕັດສິນຈັ່ງຊັ້ນ ໂອ້ຍ ມັນຂີ້ຮ້າຍໂພດ. ໄປຕີຄົນບໍ່ມີທາງສູ້ແໝ ສາມສີ່ຄົນຕີຄົນຜູ້ດຽວ. ຄັນວ່າລາວຂີ່ລົດເກັງ ລົດໃຫຍ່ ລົດງາມໆມາຫັ້ນ ແລ້ວໝູ່ເຈົ້າຊິກ້າບໍ່? ເອົ້າ ທີ່ຕີລາວນີ້ ທີ່ກ້ານີ້ ຍ້ອນຫຍັງ? ຍ້ອນວ່າລາວຂີ່ລົດຈັກຮ້າງໆ ຄັນຮ້າງໆນັ້ນບໍ ຫຼືຈັ່ງໃດຊັ້ນເດ? ຈັ່ງກ້າຫັ້ນນາ. ຄືຂ້ອຍເຫັນນີ້ ຂ້ອຍກໍຮູ້ສຶກບໍ່ພໍໃຈເນາະ. ຂ້ອຍບໍ່ພໍໃຈເລີຍ ຂ້ອຍບອກເລີຍ. ຊິທົວລົງກໍລົງ ຂ້ອຍກໍບໍ່ຢ້ານຄືກັນນະ ທົວເທີນີ້ ຂ້ອຍກໍເດືອດຄືກັນລະ. ເຫັນແລ້ວຂ້ອຍບໍ່ພໍໃຈອີ່ຫຼີ ທີ່ສາມສີ່ຄົນໄປລຸມຕີລາວຫັ້ນນາ. ຜິດຖືກໂອເຄກໍວ່າກັນໄປ ຖ້າວ່າລາວບໍ່ຕໍ່ແຖວ ຖ້າວ່າລາວບໍ່ຕໍ່ແຖວຫັ້ນນະ ກໍບອກໃຫ້ລາວໄປຕໍ່ແຖວ. ຖ້າວ່າລາວລັດຄິວກໍບອກກັນຕົວະ ບອກກັນດີໆກໍໄດ້. ຄົນລາວເຮົາມັນຄົນມີນ້ຳໃຈນະ. ແຕ່ວ່າມື້ນີ້ຂ້ອຍກໍຊິບໍ່ມີນ້ຳໃຈຄືກັນລະ.